ສະບາຍດີ ສະບາຍດີ ຊື່ຫຍັງ? ຊື່ແບັງ. ຊື່ແບັງ. ແບັງຮູ້ຈັກຄຳວ່າຂີ້ໂມ້ບໍ່? ຮູ້. ຮູ້ເນາະ. ແລ້ວຂີ້ໂມ້ໃຫ້ເອື້ອຍຟັງໄດ້ບໍ່? ເອີ້ນ ແນະນຳໂຕໃຫ້ຂີ້ໂມ້ທີ່ສຸດ. ເອື້ອຍຊິຖາມກໍໄດ້ເນາະ ເອື້ອຍຊິຖາມກໍໄດ້. ຖາມ ຖາມ. ນ້ອງຊື່ແບັງເນາະ. ແບັງຢູ່ບ້ານໃດ? ບ້ານນ້ຳແຈ້ງ. ບ້ານນ້ຳແຈ້ງເນາະ. ເອົາຫຍັງມາໂຮງຮຽນທຸກມື້ນີ້ນະ? ຍົນ. ເອົາຍົນມາໂຮງຮຽນ. ໄດ້ເງິນມາໂຮງຮຽນມື້ເທົ່າໃດ? 5 ຕື້ໂດລາ. 5 ຕື້ໂດລາ. ໂອ້ ກໍບໍ່ທຳມະດາເດ້ເນາະ. ລ້ານ ໄດ້ເງິນມາໂຮງຮຽນມື້ໜຶ່ງ 5 ຕື້ໂດລາ. ອາຫານທີ່ເຮົາກິນນີ້ ກິນອາຫານປະເພດໃດ? ບໍ່ໄດ້ກິນນະ ກິນຄຳເປັນອາຫານ. ໂອ້ ກິນຄຳເປັນອາຫານ. ສະແດງວ່າທາງໂຕນີ້ມີຄ່າຫຼາຍແມ່ນບໍ່? ເພາະວ່າກິນຄຳເປັນອາຫານເນາະ. ລ້ານ ເສື້ອຜ້ານີ້ເນາະ ກະເປົານີ້ນະ ຊື້ມາເທົ່າໃດ? ເທົ່າໃດວະ? ສັ່ງຕົງມາຈາກດາວອັງຄານ ບໍ່ຮູ້ລາຄາ. ສັ່ງຕົງມາຈາກດາວອັງຄານ. ສະແດງວ່າບໍ່ມີໃຜ ບໍ່ເຄີຍມີໃຜໄດ້ເລີຍແມ່ນບໍ່? ກະເປົາໂຕນີ້ມີແຕ່ນ້ອງຜູ້ດຽວແມ່ນບໍ່? ໂດຍ. ໂອ້ ລະອັນ ມັນເປັນກະເປົາໜັງບໍ່ ຫຼືວ່າມັນເຄືອບຈັ່ງໃດ? ເຄືອບ ຂ້າງໃນທີ່ເປັນທອງ. ໂອ້ ລະຂ້າງນອກອັນນີ້ເດ? ເປັນຜ້າທຳມະດານີ້ ບໍ່ຢາກໂຊຫຼາຍ. ໂອ້ ໂດຍໆ ແຕ່ວ່າເຮົາລວຍເນາະ ບໍ່ຢາກໃຫ້ໃຜຮູ້ເນາະ ໃຫ້ເປັນຄົນທຳມະດາ ຢ້ານບໍ່ມີໃຜກ້າຫຼິ້ນນຳເຮົາເນາະ ວ່າຊັ້ນຊະເນາະ. ໂອ້ ໂດຍໆ ເອົາ ຂອບໃຈຫຼາຍໆເດີ. ໂດຍໆ ໂອ້ ສະບາຍດີ ສະບາຍດີ. ຊື່ຫຍັງ? ສະບາຍດີ. ໂດຍ ຊື່ຫຍັງ? ຊື່ສອນເນາະ. ຊື່ສອນ. ໂດຍ ຮູ້ຈັກຄຳວ່າຂີ້ໂມ້ບໍ່? ໂອ້ ຮູ້ປະຈຳແລ້ວ ຂີ້ໂມ້ ແບບຂີ້ໂມ້ໃນໂຮງຮຽນນີ້ບໍ່ມີໃຜທຽບໄດ້ເນາະ. ແມ່ນຫວາ? ແມ່ນແລ້ວ. ໂດຍ ຊັ້ນຂີ້ໂມ້ໃຫ້ເອື້ອຍຟັງແດ່. ໝວກນີ້ນະ ລາຄາເທົ່າໃດ? ໝວກນີ້ນະ ແບບ 100 ກວ່າຫຼຽນນະພຸ້ນນະ. 100 ກວ່າຫຼຽນ. ຊື້ມາແຕ່ໃສລະ? ຊື້ມາແຕ່ອັນໃສຫວາ? ຊື້ມາແຕ່ເມືອງນອກ ແບບເມືອງອັນ ແບບຕ່າງປະເທດ ແບບອັນນັ້ນພຸ້ນນະ ແບບ ໂອ້ ບໍ່ມີໃຜທຽບຊັ້ນໄດ້ຫັ້ນນະ. ໂອ້ ໂດຍໆ ເຄີຍໄປບໍ່ດູໄບຫັ້ນນະ? ໂອ້ຍ ດູໄບຫັ້ນນະ ມື້ລະເທື່ອສອງເທື່ອ. ໂອ້ ແບບດູໄບນະ ແມ່ນດິນເບິດທຸກອັນຫັ້ນນະ ຕ້ອງແມ່ນດິນເຮົາເບິດ. ໂອ້ ເຂົາເຈົ້າໄປເຊົ່າຫັ້ນນະ. ໂອ້ ແມ່ນຫວາ? ໂດຍ ແມ່ນແລ້ວ. ໂອ້ ລະເສື້ອນີ້ຊື້ມາໂຕນີ້ເທົ່າໃດ? ເສື້ອນີ້ຊື້ມາແບບ 3 ລ້ານບາດ ແບບ 4-5 ລ້ານບາດນະ. ໂອ້ ຈື່ລາຄາບໍ່ໄດ້ເນາະ. ຈື່ບໍ່ໄດ້ເນາະ ແບບຊື້ມາຫຼາຍເທື່ອແລ້ວ. ອໍ ລະອັນ ໄດ້ເງິນມາໂຮງຮຽນມື້ໜຶ່ງເທົ່າໃດ? ຊື້ມາໂຮງຮຽນຫັ້ນຫວາ ແບບກະຊິປະມານແບບຕື້ເນາະ ແບບ 2-3 ຕື້ພຸ້ນແຫຼະ. ເອີ ຈ່າຍເບິດຢູ່ຫວາ 2-3 ຕື້ນີ້ນະ? ເອີ 2-3 ຕື້ນີ້ ປະມານກະຊິຈ່າຍເບິດແດ່ຫັ້ນແຫຼະ ບໍ່ຈ່າຍເບິດແດ່ ແບບທ້ອນໄວ້ແດ່ຫັ້ນນະ. ທ້ອນໄວ້ ແບບເອົາໄວ້ເຮັດແບບແຕ່ງແບບເອົາຫັ້ນນະ. ໂອ້ ໂດຍໆ ລະອັນ ເອົາອັນເດີມາໂຮງຮຽນລະແຕ່ລະມື້ນີ້ນະ? ເອົາແບບເອົາໄດໂນເສົາມາເນາະ. ຂີ່ໄດໂນເສົາມາ? ໂດຍ ແມ່ນແລ້ວ ຂີ່ໄດໂນເສົາເນາະ. ໄດ້ຍິນເຂົາເຈົ້າວ່າໂລກນີ້ນະ ມັນແທບຊິບໍ່ມີໄດໂນເສົາ ແຕ່ວ່ານ້ອງສອນນີ້ມັນມີຢູ່ບໍ່ໄດໂນເສົານະ? ໂດຍ ມີແບບເລືອກເອົາໄດ້ໄດໂນເສົາຢູ່ເຮືອນຫັ້ນນະ. ໂອ້ ສະແດງວ່າບໍ່ທຳມະດາເລີຍ. ໂດຍ ບໍ່ທຳມະດານະເຮົານີ້ນະ. ໂອ້ ຍອມເລີຍເນາະ. ມັນຂີ້ໂມ້ ມັນຂີ້ໂມ້. ເຮົາບໍ່ໄດ້ຂີ້ໂມ້ເດ້ ເຂົາເວົ້າຄວາມຈິງເນາະ. ໂອ້ ໂດຍໆ ແລ້ວແບບຢູ່ບ້ານຫັ້ນນະ ເຮົາອາບນ້ຳຫຍັງ ແບບອາບຈັ່ງໃດ? ອາບນ້ຳແຮ່ບໍ່? ອາບນ້ຳແຮ່ພຸ້ນແຫຼະເຮົານະ ເຮົາອາບນ້ຳແຮ່ ຄັນອາບນ້ຳແບບນີ້ເຮົາສິວ ອັນແບບມີຕຸ່ມຂຶ້ນຫັ້ນນະ. ໂອ້ ລະອັນນັ້ນເດ ລະອັນຈັ່ງໃດວະ? ບໍ່ຊ່າງຊິຖາມແລ້ວເນາະ ເອົາເປັນວ່າຂອບໃຈກ່ອນຊະເນາະ ເອົາມື້ໜ້າຊິມາຖາມໃໝ່ເດີ. ໂດຍໆ ຂອບໃຈຫຼາຍໆ ຈັ່ງຊີ້ເລີຍຄວາມຂີ້ໂມ້ນະ. ເພິ່ນອີ ເອີ ເນາະ ສະບາຍດີ ສະບາຍດີ. ໂດຍ ຊື່ຫຍັງ? ຊື່ເອມมี่. ຊື່ເອມมี่. ເອມมี่ຮູ້ຈັກຄຳວ່າຂີ້ໂມ້ບໍ່? ຮູ້. ຮູ້ຈັກຄຳວ່າຂີ້ໂມ້. ຂີ້ໂມ້ໃຫ້ເອື້ອຍຟັງໄດ້ບໍ່? ຂ້ອຍເອົາເງິນມາມື້ໜຶ່ງນະ 2,000 ຕື້. 2,000 ຕື້ ປາດຕິໂທ. ລະອັນນັ້ນເດ ເວລາທີ່ເຮົາມາໂຮງຮຽນ ເຮົາເອົາຫຍັງມາ? ເອົາລົດຈັກ. ເອົາລົດຈັກ. ເອົ້າ ມີເງິນມາກຫຼາຍ ເປັນຫຍັງຄືຂີ່ລົດຈັກມາ ຫຼືວ່າລົດຈັກຄັນນັ້ນມັນເປັນຈັ່ງໃດ? ມັນໂອ້ເປັນຄຳເລີຍ. ໂອ້ ອັນສະແດງວ່າເປັນພວກອັນຢູ່ໃນລົດຫັ້ນເປັນຄຳເບິດເລີຍແມ່ນບໍ່? ແມ່ນແລ້ວ. ຕີນລົດຫັ້ນເດ ມັນເປັນຢາງຫຼືຈັ່ງໃດ? ມັນເປັນຄຳໝົດເລີຍ. ຄຳໝົດເລີຍ. ເອົ້າ ມັນຊິບໍ່ຍາກບໍ່ ເວລາເຮົາຂີ່ມັນຊິບໍ່ເປັນກະຕຶກກະຕຶກ? ມັນຂີ່ງ່າຍ ມັນຂີ່ງ່າຍ ຄຳມັນໂອ້. ໂອ້ ໂດຍໆ ລະອັນປະເພດອາຫານເດ ເຮົາກິນອາຫານປະເພດໃດ? ກິນຜັກ ຜັກມັນເປັນທອງ. ໂອ້ ຜັກຫັ້ນກໍເປັນທອງ. ແມ່ນແລ້ວ. ອັນຫົດນ້ຳນີ້ເດ ເອົານ້ຳຫຍັງຫົດມັນ? ນ້ຳທຳມະດາ. ໂອ້ ແຕ່ວ່າມັນເປັນຮ່ອງຂຶ້ນມາແມ່ນບໍ່? ແມ່ນແລ້ວ. ມັນໜ້າອັດສະຈັນຫຼາຍ ອັນເລື່ອງຈັ່ງຊີ້ນະເນາະ. ແລ້ວອັນ ຂໍຖາມແດ່ເນາະ ເສື້ອຫື່ນນີ້ນະ ຊື້ມາລາຄາເທົ່າໃດ ແລ້ວຊື້ມາຈາກປະເທດໃດ? ຊື້ມາຈາກປະເທດໄທ. ໂດຍ. ລາຄາ 2,000 ຕື້. 2,000 ຕື້. ປ້າດ ສະແດງວ່າມັນຍັງບໍ່ທັນ ມັນຍັງທຳມະດາຢູ່ເນາະ ເພາະວ່າເງິນມາໂຮງຮຽນກໍມື້ໜຶ່ງ 2,000 ຕື້ ແລ້ວອັນເສື້ອກໍຍັງໂຕ 2,000 ຕື້ ກໍຖືວ່າທຳມະດາຢູ່ເນາະ. ແລ້ວບັດນີ້ໂສ້ງເດ ລາຄາເທົ່າໃດ? ເອົາ 200 ລ້ານ. ອັນນີ້ກໍ 200 ລ້ານ ເຮັງໆ ໄປອີກເນາະ. ແລ້ວ. ອໍ ໂດຍ ສະແດງວ່າເຮົານີ້ບໍ່ທຳມະດາເນາະ ເລື່ອງຖານະ ເລື່ອງຄວາມລວຍເຮົານີ້ນະເນາະ. ຈັ່ງໃດກໍຂອບໃຈຫຼາຍໆເນາະ. ໂດຍ. ສະບາຍດີ ສະບາຍດີ. ຊື່ຫຍັງ? ສະບາຍດີ ຊື່ແຈັກກີ້ເນາະ. ຊື່ແຈັກກີ້ເນາະ. ໄດ້ຍິນວ່ານັກຮຽນຫ້ອງ 51 ຫັ້ນນະ ໄດ້ຍິນວ່ານັກຮຽນຫ້ອງ 51 ຫັ້ນນະ ຂີ້ໂມ້ເກັ່ງວ່າຊັ້ນເດ ແມ່ນແທ້ຫວາ? ແມ່ນແທ້ລະຫວາ? ອັນ ຊັ້ນຂີ້ໂມ້ໃຫ້ເອື້ອຍຟັງແດ່ເນາະ ເສື້ອໂຕນີ້ນະ ລາຄາເທົ່າໃດ? ໂອ້ ຊື້ມາ 100 ກວ່າລ້ານຊິ. 100 ກວ່າລ້ານ. ແມ່ນລະ ແພງແລ້ວຫວານີ້ນະ ຫຼືວ່າຍັງຈິບຈ່ອຍຢູ່? ຍັງຖືກສຸດ. ຍັງຖືກຢູ່ຫວາ? ກະເປົານີ້ຊັ້ນນະ ລາຄາເທົ່າໃດ? ໂອ້ຍ ບໍ່ຢາກຊິເວົ້າ ຊື້ມາ 5,000 ລ້ານ. 5,000 ລ້ານ. ຈຳໄດ້ຫຼືບໍ່? ໂອ້ ເງິນຍັງບໍ່ເບິດກະເປົາເດ້. ແມ່ນຫວາ? ລ້ານນັ້ນເດ ໄດ້ເງິນມາໂຮງຮຽນມື້ໜຶ່ງເທົ່າໃດ? ໂອ້ຍ ມື້ລະ 10 ລ້ານ. ບໍ່ຫຼາຍ. ໂອ້ ເອົາມາກໍບໍ່ມີແນວຊື້ນະ. ເອົາມາກໍບໍ່ມີແນວຊື້ ບໍ່ ຊື້ເບິດແລ້ວບໍ່ແຖວນີ້ນະ? ເອີ ຊື້ເບິດແລ້ວ. ແລ້ວບ້ານເຮົາຢູ່ໄກຈາກໂຮງຮຽນບໍ່? ໂອ້ ໄກແລ້ວເນາະ ແຕ່ລະມື້ໄດ້ຂີ່ຍົນມາເອົາ. ໂອ້ ບໍ່ທຳມະດາເລີຍເນາະ. ແລ້ວນ້ຳມັນຫັ້ນເດ ເຮົາເຮັດຈັ່ງໃດ? ນ້ຳມັນນີ້ເຮົາເຮັດເອງບໍ່ ຫຼືວ່າ ນາຍົກເຕີມໃຫ້? ນາຍົກເຕີມໃຫ້. ປາດຕິໂທ ບໍ່ທຳມະດາເດ້ນີ້ເນາະ. ອັນເອື້ອຍກໍຄືກັນໃດ໋ ຊື້ລົດມານີ້ບໍ່ເຄີຍໃສ່ນ້ຳມັນເອງຈັກເທື່ອ. ເດັກປ້ຳໃສ່ໃຫ້ແຫຼະ. ເອົ້າ ໜ້າແຕກແລ້ວບັດນີ້ນະ ໃສ່ມຸກກັບເຂົາເຈົ້າແລ້ວເຂົາເຈົ້າຮູ້ທັນເນາະ. ເອົາ ຈັ່ງໃດກໍຂອບໃຈຫຼາຍໆເດີ ຂີ້ໂມ້ເກັ່ງຫຼາຍຈັ່ງຊີ້ເລີຍ. ໄປສຳພາດເຂົາເຈົ້າຢູ່ສະໂມສອນເນາະ. ເຮົາຍັງບໍ່ໄດ້ຝາກຮອດຊ່ອງເຂົາຊ້ຳເດ້. ສະບາຍດີ ສະບາຍດີ. ໂດຍ ສະບາຍດີ. ໂດຍ ຊື່ຫຍັງ? ຊື່ໝວຍ. ຊື່ໝວຍເນາະ. ໝວຍ ຮູ້ຈັກຄຳວ່າຂີ້ໂມ້ບໍ່? ຮູ້. ຮູ້ຈັກຄຳວ່າຂີ້ໂມ້ເນາະ. ຄັນຊັ້ນຂີ້ໂມ້ໃຫ້ເອື້ອຍຟັງແດ່ ເສື້ອຫື່ນນີ້ນະ ຊື້ມາລາຄາເທົ່າໃດ? ອັນ 100 ໂດລາ. 100 ໂດລາ. ໂດຍ ແລ້ວບ້ານເຮົານະ ໄກຈາກໂຮງຮຽນບໍ່? ກະທຳມະດາ ແຕ່ແບບພໍ່ແມ່ຫ່ວງ ບໍ່ຢາກໃຫ້ຍ່າງມານະ ຂີ່ຍົນມາ. ຂີ່ຍົນມາ. ໄດ້ເງິນມາໂຮງຮຽນມື້ໜຶ່ງເທົ່າໃດ? ມື້ລະສີ່ຫ້າ ສີ່ຫ້າຫຍັງ? ສີ່ຫ້າພັນ. 4-5,000 ກີບດີຫວາ? ໂດຍ ແລ້ວອັນນັ້ນເດ ແບບເວລາເຮົາມາໂຮງຮຽນຫັ້ນນະ ເຮົາກິນອັນອາຫານປະເພດໃດ? ບໍ່ເປັນຕາກິນອາຫານແບບຢູ່ໃນໂຮງຮຽນນີ້ນະ ເຮົາກິນບໍ່ໄດ້ ເຮົາແພ້ ເຮົາເປັນໂລກພູມແພ້. ຕ້ອງກິນແບບພວກຄຳ ພວກທອງຊີ້ນະ. ອໍ ກິນອາຫານທີ່ເຄືອບຄຳເຄືອບທອງຊີ້ເນາະ. ສະແດງວ່າແບບຮ່າງກາຍເຮົານີ້ຮັບອາຫານບ້ານໆບໍ່ໄດ້ແມ່ນບໍ່? ແມ່ນ. ແບບວ່າຊີວິດຕິດຫຼູວ່າຊີ້ຊະເນາະ ແບບພໍ່ແມ່ກໍຫ່ວງແມ່ນບໍ່? ທຸກມື້ວັນເສົາວັນທິດນີ້ນະ ບໍ່ໄດ້ຢູ່ເຮືອນ. ເປັນຫຍັງ? ໄປດຳນາກັບກ່ຽວເຂົ້າ. ວັນເສົາວັນທິດບໍ່ໄດ້ຢູ່ເຮືອນ ໄປຫຍັງກໍເວົ້າໃໝ່ດູ. ໄປດຳນາກັບກ່ຽວເຂົ້າ. ຄວາມລວຍຂອງເພິ່ນນະເນາະ ທຸກມື້ນີ້ນະບໍ່ໄດ້ຢູ່ເຮືອນ ໄປດຳນາກັບກ່ຽວເຂົ້າເນາະ. ເອົາ ຄວາມຂີ້ໂມ້ຂອງແຕ່ລະຄົນນີ້ມັນກໍຕ່າງກັນອີ່ຫຼີເນາະ. ໄປດຳນາກ່ຽວເຂົ້າ. ໂດຍ ແລ້ວສະຖານະເຮົານີ້ເປັນຈັ່ງໃດ? ສະຖານະຫຍັງ? ສະຖານະເຮົາປັດຈຸບັນນີ້ແຫຼະ. ໂອ້ຍ ຄົນເຂົ້າມາຈີບຫຼາຍໂພດ ແບບເລືອກບໍ່ໄດ້ເລີຍຫັ້ນນະ. ໂອ້ ຄິດຍາກ. ໂອ້ ຄິດຍາກຈັ່ງໃດ? ເຄີຍມີຄົນຕີກັນຍາດເຈົ້າບໍ່? ໂອ້ຍ ບໍ່ໃຫ້ວ່າ ເກືອບບໍ່ໂຮງຮຽນນີ້ແຫຼະນະ. ແມ່ນຫວາ? ອັນຂອງເຂົາຍາດກັນຫັ້ນນະ. ໂອ້ ແລ້ວອັນໂຮງຮຽນນີ້ນະ ເຈົ້າວ່າມັນໃຜງາມກວ່າໝູ່? ໂອ້ຍ ຊ່າງຖາມ ກໍເຮົາແຫຼະເນາະ. ແມ່ນ ນີ້ກໍຖາມ. ອໍ ໂດຍ ອັນສະແດງວ່າບໍ່ທຳມະດາເນາະ ຄວາມຂີ້ໂມ້ນີ້ເນາະ. ຈັ່ງໃດກໍຂອບໃຈ. ຊ່ອງເນາະ ຊ່ອງ Classic Channel. ຊ່ອງຫຍັງເກາະ? Classic Channel. Classic Channel ເນາະ ເປັນພາສາອັງກິດບໍ່ ຫຼືເປັນພາສາລາວ? ພາສາອັງກິດ. ພາສາອັງກິດເນາະ. ທາງ YouTube ບໍ່? ໂດຍ. ທາງເຟສບໍ່ມີບໍ່? ບໍ່ມີ. ອໍ ບໍ່ມີເນາະ. ຈັ່ງໃດກະເພິ່ນຝາກຊ່ອງເນາະ ຢ່າລືມຕິດຕາມຊ່ອງເພິ່ນເດີ ຊ່ອງ JNK Special ຊັ້ນ ເອີຍ ບໍ່ແມ່ນ ຊ່ອງອັນ Classic ເພິ່ນວ່ານະ ໄປຕິດຕາມເພິ່ນເດີ. ຈັ່ງໃດກໍຂອບໃຈຫຼາຍໆ ບາຍ. ສຳລັບມື້ກີ້ກໍຜ່ານການສຳພາດນ້ອງໆແຕ່ລະຄົນເນາະ ກໍຄວາມຂີ້ໂມ້ຂອງເຂົາເຈົ້າເນາະ ຍັງບໍ່ທັນໄດ້ສ່ຽວໜຶ່ງຂອງອັນເຈົ້າຂອງຊ່ອງຊ້ຳເນາະ. ແຕ່ລະຄົນກໍມີຄວາມຂີ້ໂມ້ແຕກຕ່າງກັນ ບາງຄົນກໍໂມ້ວ່າຕົວເອງລວຍ ບາງຄົນກໍໂມ້ວ່າຕົວເອງຈົນ ຈັ່ງຊີ້ເນາະ. ຈັ່ງໃດກໍສຳລັບຄລິບນີ້ເນາະ ຂໍລາໄປກ່ອນ ພົບກັນໃໝ່ຄລິບໜ້າ. ສຳລັບຄລິບນີ້ສະບາຍດີ ບາຍບາຍ.